ຕອນນີ້ເຮົາກະມາຢູ່ທີ່ຖ້ຳນອນ ຖ້ຳນອນເນາະ. ມື້ນີ້ເຮົາມີພາລະກິດມາຂີ່ຊິບລາຍ ຊິບລາຍເນາະ. ໂອເຄ ມັນກໍຈະເປັນທາງຂ້າມ ເພື່ອຈະຂ້າມໄປຫຼິ້ນຊິບລາຍເນາະ ເປັນຂົວຂ້າມນ້ຳຊອງ. ນີ້ກໍຈະເປັນຈຸດເລີ່ມເຮືອຂອງຄາຍັກ ໄລຍະທາງກໍ 7 ກິໂລເນາະ ໂຕນີ້. ຕອນນີ້ເຮົາກໍຈະຂຶ້ນຊິບລາຍທີ່ຖ້ຳນອນເນາະ ຈະໄປທີ່ຈຸດເລີ່ມຕົ້ນ ສະຕາດ ຈຸດສະຕາດ. ດຽວຈະເກັບພາບງາມໆມາຝາກທ່ານຜູ້ຊົມເນາະ. ອັນນີ້ເຮົາກໍຢູ່ຖ້ຳນອນ ຫຼືວ່າຖ້ຳນາງຟ້າເນາະ ຈະມີຢູ່ແປດຈຸດ ຈະມີຢູ່ແປດຈຸດໃຫ້ເຮົາຫຼິ້ນ. ທີ່ນີ້ກໍເປັນຂົວເຊືອກເນາະ. ນີ້ກໍເປັນເຊບຕີ້ອີກອັນໜຶ່ງ. ໂອເຄ ສັງເກດຈາກຖ້ຳນາງນອນເຮົາ ເຂົາເຈົ້າຈະມີລໍ້ໃສ່ສອງເສັ້ນເລີຍເນາະ, ແຕ່ວ່າຢູ່ທາງບູລະກຸນ 3 ແລະ ຖ້ຳປູຄຳ ຈະສ່ວນຫຼາຍຈະເຫັນແຕ່ໃສ່ລໍ້ດຽວ. ໂອເຄ ດຽວໂຕນີ້ຈະສຽວສ່ຳໃດ ຕິດຕາມນຳກັນເນາະທ່ານຜູ້ຊົມ. ໂອເຄ ເຮົາມາເລີ່ມຈາກຈຸດທີໜຶ່ງເລີຍເນາະ, ຈຸດທີໜຶ່ງຂອງຊິບລາຍຖ້ຳນອນ. ນັ່ງລົງ. ວ້າວ. ສຳເລັດທີ່ຈຸດທີໜຶ່ງແລ້ວເນາະທ່ານຜູ້ຊົມ, ດຽວໄປເບິ່ງຈຸດທີສອງຕໍ່ເລີຍ. ນີ້ວ່າໂຕນີ້ມັນຈະຄ່ອນຂ້າງຈະສະດວກແດ່ຈັກໜ້ອຍເນາະ, ເພາະວ່າມັນບໍ່ຄ່ອຍໄດ້ປີນຄືຢູ່ບູລະກຸນ 3 ຫຼືວ່າຖ້ຳປູຄຳເນາະ. ມີຫົນທາງສະດວກ ມີຕູບໃຫ້ຍ່າງສະດວກ, ຫົນທາງຄ່ອນຂ້າງສະດວກເນາະ. ເບິ່ງບັນຍາກາດ ມັນໄດ້ຟີລ ມັນໄດ້ຟີລ. ດຽວໄປຕໍ່ຈຸດທີສອງ, ແຕ່ວ່າຈຸດທີສອງໂຕນີ້ເນາະ ຄ່ອນຂ້າງຈະຂຶ້ນມາສູງ, ທີ່ເຄີຍບອກວ່າມັນສະດວກສະບາຍເນາະ ມັນສູງເນາະ. ເບິ່ງຈາກຄວາມສູງ. ນີ້ຄືເປັນນັກທ່ອງທ່ຽວເກົາຫຼີ ຜູ້ສາວນັ້ນ. ໂຕນີ້ຈະເປັນຈຸດທີສອງເນາະທ່ານຜູ້ຊົມ, ເປັນຈຸດທີສອງ ແຕ່ວ່າຍາວເຕີບເນາະ 203 ແມັດ. ນີ້ອ້າຍເພິ່ນກໍຈະປະຈຳການຢູ່ນີ້ເລີຍ. ເອີ ຈັບຢູ່ນີ້ກໍໄດ້ ໂອເຄ ຫຼືບໍ່ຈັບກໍໄດ້ ບໍ່ເປັນຫຍັງ. ນັ່ງລົງກ່ອນ ອີງຂ້າງຫຼັງ ນັ່ງແໜ້ນເອງ ຫຼັງເລີຍ. ປ່ອຍມື ກາງແຂນອອກໄດ້ ບໍ່ເປັນຫຍັງ. ມາ ລອງເບິ່ງກ່ອນເດ້. ເອົາລະບໍ່? ໄປແລ້ວ ສາມ ສອງ ໜຶ່ງ ໄປ. ສອງ ຍັງຮູ້ສຶກວ່າຍາວເຕີບເນາະ. ໂອເຄ ຕົວນີ້ກໍເປັນຈຸດທີສາມທີ່ວ່າຕໍ່ຈາກຈຸດທີສອງນັ້ນແຫຼະ ໃກ້ໆເນາະ ຕົວນີ້ຄ່ອນຂ້າງຈະໃກ້. ໄປແລ້ວບໍ່ອ້າຍ? ໂອເຄ ວ້າວ. ສະບາຍດີເຈົ້າ. ມີຄວາມສຸກຢູ່. ເປັນຂົວ ຂົວຍ່າງຂ້າມ ກໍຈະບໍ່ຄ່ອຍມີວິວປານໃດເນາະ. ຂົວຍ່າງຂ້າມ ຄ້າຍໆຂົວອູ່. ຕໍ່ຈາກຈຸດທີສີ່ໄປຫາຈຸດທີຫ້າເນາະ ກະໄກຢູ່ໜ້ອຍໜຶ່ງເນາະ. ໄປ ພ້ອມແລ້ວ. ຂົວອູ່ອີກຈຸດໜຶ່ງເນາະທ່ານຜູ້ຊົມ. ຕົວນີ້ຈະມີຄວາມຊັນແດ່ເລັກນ້ອຍເນາະ. ບໍ່ເປັນຫຍັງ ມັນມີຄວາມທ້າທາຍ. ວັດຈາກ ລະດັບພື້ນໜ້າດິນແລ້ວ. ຕໍ່ຈາກຈຸດທີຫ້າມາທີ່ຈຸດທີຫົກ ຈຸດທີຫົກມີຄວາມຍາວເຕີບຢູ່ເນາະ. ຈາກຈຸດນີ້ໄປຫາຈຸດນີ້ ນີ້ຕົວນີ້ນີ້ ຍາວ. ໂອ້ ທີ່ບອກວ່າຈຸດທີຫົກແມ່ນຂໍອະໄພເນາະທ່ານຜູ້ຊົມ. ຈຸດນີ້ແມ່ນຈຸດທີຫ້າ ສົງໄສຕົກໃຈຫຼາຍ. ໂອເຄ. ວ້າວ ຕົວນີ້ຈະມີຄວາມໄວແດ່ຈັກໜ້ອຍເນາະ. ຕໍ່ຕົວນີ້ໄປແມ່ນຈຸດທີຫົກແມ່ນບໍ່? ແມ່ນແຫຼະ. ໂອເຄ ຕອນນີ້ເຮົາມາຈຸດທີຫົກເນາະ. ເອົາເລີຍຕົວນີ້ ເອົາຖ່າຍໄປຕໍ່ເລີຍ. ນີ້ກໍເປັນຕູບທີ່ວ່າເຂົາເຈົ້າໃຊ້ກິນອາຫານເນາະ. ໂອເຄ ຕອນນີ້ເຮົາມາຮອດ ໂອເຄ ຕອນນີ້ເຮົາມາຮອດຈຸດທີຫົກແລ້ວເນາະ. ເສັ້ນນີ້ເລີຍ ໂອເຄ ວ້າວ. ຕົວນີ້ກໍຈະເປັນຈຸດພັກຜ່ອນຊົມວິວ ວິວລຸ່ມ ວ້າວ. ໂອເຄ ຕອນນີ້ເຮົາມາຮອດຈຸດທີເຈັດແລ້ວເນາະທ່ານຜູ້ຊົມ. ເມື່ອກີ້ນັ່ງພັກຜ່ອນເຊົາເມື່ອຍໜ້ອຍໜຶ່ງ. ໂອເຄ ອັນນີ້ຈະເປັນຊຸບເປີແມນ ຕົວນີ້ຈະເປັນຊຸບເປີແມນບໍ່ບາດນີ້? ແຈັກ ໝວກສີແດງເມັດນັ້ນລະ ນີ້ຕໍ່ຄົນລາວຜູ້ໜຶ່ງ. ຕົວໃດ? ເອົາ ພ້ອມບໍ່? ພ້ອມ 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 ໜຶ່ງ ສອງ ສາມ. ໂອ້ ຕົວນີ້ຈະເປັນຊຸບເປີແມນເນາະພີ່ນ້ອງ. ນີ້ເນາະ ຕອນນີ້ເຮົາມາຢູ່ທີ່ຊິບລາຍໂຕສຸດທ້າຍແລ້ວ ຈຸດທີ 8 ເພື່ອຈະກັບໄປທີ່ຈຸດເລີ່ມຕົ້ນເນາະ. ໂອເຄ ໂຕນີ້ກໍຈະເປັນໂຕຈຸດທີ 8 ເປັນຈຸດສຸດທ້າຍແລ້ວເນາະ ຈຸດທີ 8 ຈຸດສຸດທ້າຍແລ້ວ ຈະເປັນທ່າຊູເປີແມນຄືເກົ່າກັບໂຕຈຸດທີ 7 ເນາະ ແຕ່ໂຕນີ້ຈະຕ່ຳກວ່າ ແລ້ວກໍສັ້ນກວ່າ. ນັ່ງລົງວະ ວ້າວ ໂອເຄເນາະ ຕອນນີ້ເຮົາກະຈົບການຫຼິ້ນຊິບລາຍແລ້ວ ກະມີແຕ່ເຮົາຈະໄປຖອດເຄື່ອງແບບອອກ. ຈົບພາລະກິດຊິບລາຍແລ້ວເນາະ ເຮົາກໍຈະໄດ້ກັບນະຄອນຫຼວງວຽງຈັນແລ້ວເນາະ. ໂອເຄ ກ່ອນອື່ນໝົດ ກ່ອນທີ່ເຮົາຈະຫຼິ້ນຫຍັງກໍຕາມເນາະ ເຮົາຄວນຟັງຄຳແນະນຳຈາກຜູ້ຊ່ຽວຊານ ແລ້ວກະປະຕິບັດກົດຂໍ້ລະບຽບຂອງສະຖານທີ່ຕ່າງໆເນາະ ເຊັ່ນ ຫ້າມຖິ້ມຂີ້ເຫຍື້ອຊະຊາຍ ຫຼືວ່າຫ້າມສູບຢາ ຫຼືວ່າຫຍັງກໍແລ້ວແຕ່ເນາະ ເຮົາຄວນຈະຮັກສາກົດລະບຽບໃຫ້ເຄັ່ງຄັດ ເພື່ອຄວາມປອດໄພ. ໂອເຄ ຢ່າລືມກົດໄລ ກົດຕິດຕາມ Subscribe ໂອເຄ ຂອບໃຈ.